ງາມ ຍາດຽວສຽວ ແຍງຢູ່ ນັ່ງຢູ່ໃກ້. ສະບາຍດີ ສະບາຍດີທຸກຄົນ, ຕອນນີ້ກໍຢູ່ກັບຊ່ອງອາລິສາສາວນ້ອຍວຽງຈັນເນາະ. ມື້ນີ້ເຮົາມາຢູ່ທີ່ວັດດົງບາລານອີກແລ້ວ. ປີນີ້ ປີກາຍນີ້ກໍມາເນາະທຸກຄົນ, ແລ້ວປີກາຍມາເຮັດຕົບພະຊາຍ. ແມ່ນ. ປີນີ້ບໍ່ເຮັດຫວາ? ຍັງບໍ່ຮອດມື້ ແລ້ວໂຕນີ້ຍັງຕົບພະຊາຍ. ໂອເຄ ແລ້ວມື້ນີ້ເຮົາມາເຮັດຫຍັງກໍຍ່າ? ມື້ນີ້ມາແຕ່ງຈີນ ເຮັດເພນເນາະທຸກຄົນ. ເຮັດເພນ ທອດຂາໄກ່. ມື້ນີ້ກໍເປັນວັນທີ 14 ເປັນວັນ ປີ 14 ເນາະ 14 ເອີ 14 ປີໃໝ່ມື້ທຳອິດເນາະ ມື້ແລກ. ແມ່ນ ມື້ພະລົງ ມື້ພະລົງ ເພິ່ນໃຫ້ສົງພະມື້ນີ້ນະ ແຕ່ວ່າຕອນ 1 ໂມງພຸ້ນແຫຼະທຸກຄົນ. ແຕ່ວ່າເຮົາຈະມາເຮັດເພນຢູ່ວັດກ່ອນເນາະຍ່າ. ມື້ນີ້ເຮັດເມນູຫຍັງ? ທອດຂາໄກ່. ຂາໄກ່ ແກງສົ້ມປາ ອາຫານແຊບໆ. ໂອເຄ ໄປ ດຽວເຮົາຊິມາເບິ່ງຕອນເຮົາເຮັດອາຫານກັນເລີຍເນາະທຸກຄົນ. ແລ້ວກໍປະມານຕອນສວຍ ໄປລູກ ເກັບໄວ້ໃສລູກ? ເອົາໄວ້ຫັ້ນເລີຍ. ໄວ້ຕູ້ເຢັນຫວາ? ບໍ່ ນີ້ນະ ໄວ້ນີ້ ໂຕະນີ້ນະ. ປະມານຕອນສວຍໆເນາະ ເຮົາກໍຊິໃຫ້ເບິ່ງຕອນເພິ່ນເອົາພະລົງ ແລ້ວກໍຈະມີຍາດໂຍມມາສົງພະ. ໂອ້ ວັດເຮັດຄົວໃໝ່ຫວາ. ຕອນນີ້ເຮົາກຳລັງຈະໜຶ້ງເຂົ້ານະທຸກຄົນ. ເປີດແລ້ວບໍ່ຍ່າ? ເອົາ ມັນຄືດັບ? ຕ້ອງເປີດແກັສກ່ອນ. ຕອນນີ້ເຮົາກຳລັງຊິພາຍ່າໄປຊື້ຜັກນະທຸກຄົນ ເພາະວ່າເຮົາຊິເຮັດແກງສົ້ມປາ. ແກງສົ້ມປາ. ເອົ້າ ເນາະ ນີ້ປິດ. ອ້າວ ໄປໃສລະ ຮ້ານໄປໃສລະ? ເອີ ຍ່າ ມັນບໍ່ມີເລີຍທາງໜ້າ ມີແຕ່ທາງໜ້າ. ເຂົາເຈົ້າປິດແຕ່ພັກປີໃໝ່ບໍ່ຈັກ. ນີ້ປົກກະຕິຈະມີຄົນຂາຍຜັກຂາຍຫຍັງຢູ່ນີ້. ເຮັດໄດ້ລູກມື້ນີ້ ເຮົາມາປິດບໍ່ໄດ້ແລ້ວລູກ ເຮັດໄດ້ນີ້ນະ. ໄປໃສລະລູກ ໄປໃສລະ? ໄປຫາໄປບ້ານຜູ້ແກະ. ວ່າ ໄປແກງປາໄປນີ້ນະ. ບໍ່ໄດ້ໃສ່ໝາກເຜັດອີ່ຫຍັງຫວາຕິ? ໝາກເຜັດກະຊິຈະໄດ້ ມີໝາກເຜັດບໍ່ລູກ? ມີແມ່ ແມ່. ອັນນີ້ມັດເທົ່າໃດນີ້? ບໍ່ໄດ້ມີຫອມບົວຫວາ? ຫອມບົວ ເດ້ ຫອມບົວ ມີຜັກນີ້ໃສ່ ຄົບລະ. ຍັງ ຍັງ. ອັນນີ້ເຮົາກໍຈະມາຕັດຮາກເນາະ ແລ້ວກໍຈະມາລ້າງ. ຕັດຮາກກ່ອນຈະລ້າງ ເພື່ອມາກິນ. ນີ້ນະທຸກຄົນ ເຮົາລ້າງຜັກ. ປາ ປາບໍ່ມີກ້າງ ແຊບ ແຊບມາກໆ ອະລ່ອຍມາກໆ ນະ. ອັນນີ້ຈົວຫຍັງ? ເຈົ້າຄຳ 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 ເຈົ້າຄຳຈັກປີແລ້ວ? 12. 12 ໄດ້ຮຽນເຂົ້າໂຮງຮຽນບໍ່ ຫຼືວ່າເພິ່ນຮຽນຢູ່ນີ້ຫວາ? ຮຽນຢູ່ວັດໂຄຫຼວງ. ໂອ້ ວັດໂຄຫຼວງ. ຮຽນຫ້ອງໃດ? ມ.2. ມ.2. ມາ ມາສຳພາດ ນີ້ ອັນນີ້ນະທຸກຄົນ ກຳລັງຕົ້ມນ້ຳ ເພິ່ນຊິຖ້າໃຫ້ນ້ຳຟົດນ້ຳເດືອດ ກໍຊິໃສ່ປາ. ສຳພາດຕິ ເປັນກຸກບ້ານໃດ? ມາຈາກເມືອງໃດ? ອາຍຸເທົ່າໃດ? ນີ້ເຂົ້າທຸກຄົນ ອັນນີ້ຄືເຮົາຈົກເຂົ້າເຢັນໃສ່ແລ້ວເນາະ ມັນກໍຈະເປັນແບບນີ້. ເຂົ້າໃສ່ ຈົນໃຫ້ງາມສຸດ. ທຸກຄົນ ຫຼັງຈາກເຮົາເປີດໝໍ້ນ້ຳໄວ້ແລ້ວເນາະທຸກຄົນ ດຽວເຮົາຈະມາຈັດພາເຂົ້າ. ອັນນີ້ກໍຈະເປັນອາຫານທີ່ຍາດໂຍມເພິ່ນເອົາມາເພນເນາະ ບາງຄົນກໍເອົາມາເຮັດມາແຕ່ບ້ານ ແລ້ວກໍມາປະໄວ້ນີ້ເນາະ. ສ່ວນຫຼາຍຍ່າກໍຊິແບບວ່າມາຈັດ ແລ້ວກໍເຮັດເປັນພາເຂົ້າເນາະ ບາງມື້ກໍມີສີ່ ບາງມື້ກໍມີສາມ ແລ້ວແຕ່ເນາະ. ອັນນີ້ກໍຈະເປັນອາຫານທີ່ເຮົາເຮັດມາ ນັ້ນກໍຄືທອດຂາໄກ່ ແລ້ວກໍອີກຢ່າງໜຶ່ງກໍຄືເຮົາຈະເຮັດຕົ້ມປາ ຕົ້ມປາສົ້ມ. ຈັດໃຫ້ມັນພໍດີກັນ ເຮັດສາມຈານ. ອດກ່ອນອື່ນເນາະ. ມັນກໍຊິຈັດໃສ່ນຳກັນເລີຍ ເພາະວ່າຂອງແຫ້ງມັນກໍຈະໃສ່ກັບຂອງແຫ້ງ. ເຫຼືອອີກໂຕໜຶ່ງເຮັດແນວໃດ? ໃສ່ນະ ໂດຍ. ປົກກະຕິຖ້າບໍ່ມີອັນໃຜມາ ແມ່ນໄປຊື້ແບບໄຂ່ ຫຼືວ່າໝີ່ມາເຮັດເອງ ຕຳບັກຫຸ່ງບໍ່? ຊື້. ແມ່ນ. ອັນນີ້ຄື ເດີ ຕຸຍ່າມັກນີ້ເດີ ຕຸຍ່າຈັ່ງທານປີໂປ້ນີ້ເດີ ໃຫ້ຍ່າສຸຂະພາບເຂັ້ມແຂງ ໃຫ້ຈະເລີນຈະເລີນ ມາວັດເລື້ອຍໆ. ເຮົາມາວັດເນາະທຸກຄົນ ເຮົາບໍ່ມີຄົນຖ່າຍໃຫ້ເນາະ ເປັນຕົວຖ່າຍ ຕົວຖ່າຍຄລິບ. ດີແລ້ວແຫຼະ ມານຳຍ່າ ຍ່ານີ້ສຸດຈະດີໃຈຫຼາຍ ວ່າຫຼານສາມາດນຳຍ່າມາແຕ່ງກິນ ໄດ້ສິ່ງດີໆກັບບ້ານ ຊີວິດຈະເລີນຈະເລີນ. ອັນນີ້ເຮົາຕ້ອງໃສ່ອອກນີ້ກ່ອນເດ້ເນາະ. ແມ່ນຫຍັງ? ເຂົ້າປຸ້ນນະ. ເຂົ້າປຸ້ນຫວາ? ລູກໃສ່ຈານເອົາອອກຈາກຄົກກໍໄດ້ ຫຼືວ່າມີຖ້ວຍເອົາໃສ່ກໍໄດ້ ຖ້ວຍດຽວກັນ ມັນໄດ້ສີ່ຖ້ວຍ ຫຼືສາມຖ້ວຍ ເອົາໃສ່ຖ້ວຍ. ໄປທຸກຄົນ ຕອນນີ້ກໍຄືເຂົ້າສຸກແລ້ວ ດຽວເຮົາຈະມາຊວຍເຂົ້າເນາະ. ດຽວຊິເອົາອັນນີ້ໄປໃສ່ນ້ຳກ່ອນ. ໄປເອົານ້ຳມາໃສ່ຖ້ວຍໜ້ອຍໜຶ່ງ ມາກໍໃສ່ໜ້ອຍໜຶ່ງເດີ. ໃສ່ຖ້ວຍເອົາບໍ່? ໃສ່ຖ້ວຍ ໃສ່ນີ້ ນີ້ກໍໄດ້ ນີ້ກໍໄດ້ ນີ້ຍັງເຮັດໃຫ້. ເອົາມືລຸກໆໆ ເຮົາຊິເອົາເຂົ້າ ເອົາເຂົ້າເຢັນໄປຕິດມັນກ່ອນ ເຂົ້າເຢັນໄປຕິດມັນກ່ອນ. ເອົາເຂົ້າຮ້ອນລົງມານີ້. ເຂົ້າເຢັນນີ້ແມ່ນຂອງມື້ເຊົ້ານີ້ຫວາ? ຂອງມື້ເຊົ້ານີ້ ເອົາໃສ່ຕິດໄງໄວ້. ແລ້ວຈະເອົາເຂົ້າຮ້ອນ ຕ້ອງຊວຍເຂົ້າ ເຮັດເປັນຂັ້ນຕອນ. ຕອນນີ້ຍ່າມາວັດອາທິດລະຈັກເທື່ອລະຕອນນີ້? ດຽວນີ້ກໍຢາກສອງທິດສາມທິດ. ມາເທື່ອໜຶ່ງ. ມາເທື່ອໜຶ່ງ ກໍຄິດຮອດແລ້ວ ເຄີຍຢູ່ນີ້ ເຄີຍຄ່ຳນະ ປູ່ຍັງບໍ່ທັນໄດ້ໄປໃສພຸ້ນ ຢູ່ນີ້ກໍຄິດຮອດແລ້ວເນາະ ໄດ້ຂອງແຊບໆກໍຄິດຮອດເຈົ້ານ້ອຍ ຮອດຄູບາອາຈານ ຄິດຮອດ. ຄັນມາວັດໄດ້ມີຄວາມສຸກ ກໍບໍ່ໄດ້ກິນຫວານກິນຢາ ຄັນໄດ້ມາວັດຄວາມສຸກຫຼາຍ. ບໍ່ຕ້ອງກິນຢາກໍໄດ້ແມ່ນບໍ່? ບໍ່ໄດ້ກິນຢາກໍໄດ້ ຂໍແຕ່ໄດ້ມາວັດ. ຊັ້ນລະມາຄູ່ມື້ເລີຍ. ໂອ້ຍ ອີກແລ້ວ ເອົາ ມັນຍັງບໍ່ສຸກເປັນຫຍັງ? ສຸກແລ້ວ. ກໍຄືຍັງອັນ ປາຫວາ? ປາ. ປາບໍ່ມີກະດູກຫັ້ນຕິ? ປາບໍ່ມີດູກ. ໂອ້ ປາບໍ່ມີດູກ. ເປັນປາຫຍັງວະ? ປາແຊບໆ ປາຫຍັງ? ດອນລີ້ ປາດອນລີ້. ໂອ້ ຮະ ອັນຍ່າດອກດູນະ ປາຊື່ຄົນເດ້ ຍ່າດອກຄົນ ບໍ່ແມ່ນຄົນໃນເມືອງ ບໍ່ຮູ້ຈັກວ່າປາອັນນັ້ນອັນນີ້ ຄັນເວົ້າກໍຕາມປະເທດກໍໄດ້ແຕ່ໂນຢ່າງດຽວ ເຂົາບໍ່ໄດ້ໃຫ້ກິນຮອດໜ້າ ມີແຕ່ວ່າໂນ. ໂອ້ ມືກ້ອງໃຫ້ ໂອ້ ຈັ່ງໃດເນາະ. ຈັ່ງໃດນະຄັບ? ແຊບຫຼາຍເດີ ແກງປາບໍ່ມີກ້າງເດີ ແລ້ວບໍ່ຫັ້ນ ແກງປາບໍ່ມີກ້າງວ່າຊັ້ນ. ປາຫຍັງ? ປາສົດໆນະ. ປາຫຍັງ? ເວົ້າບໍ່ເປັນ. ປານິນບໍ່? ບໍ່ແມ່ນ. ປາຫຍັງນະ? ປາໝຶກ. ບໍ່ແມ່ນ. ປາຫຍັງອີກ? ເວົ້າເບິ່ງ ມະນິສາ. ປາດອລີ້. ປາດອລີ້. ໂອ້ ດອນ ດອນ ດອລີ້. ມັນເວົ້າບໍ່ເປັນ. ປາຝຣັ່ງບໍ່ຈັກນີ້. ປາໄຮໂຊພຸ້ນເນາະ. ປາໄຮໂຊ. ຈິນຕະນາໄປ. ແລ້ວກໍໂຄສະນາ ໂຄສະນາ. ຕົວຍ່ານີ້ງາມ ງາມຄືຫຼານບໍ່? ງາມ. ນີ້ແນ່ ມື້ນີ້ຍິ້ມແລ້ວ ມື້ນີ້ຍິ້ມໝົດມື້ແລ້ວວ່າງາມນີ້ນະ. ໂອ້ ໃຜຊິບໍ່ມັກຍ້ອງເນາະ. ຕົວຍ່ານີ້ມັກຍ້ອງໄດ໋. ບໍ່ແມ່ນວ່າມັກປ່ອຍນະ. ຄັນມັກຫາຕົວຍ່າເຄຍໂລດຊີ້ລະ. ສະແດງວ່າມາແຕ່ລະເທື່ອບໍ່ໃຫ້ຍ້ອງຫວາ. ກໍນີ້ແຫຼະ ນີ້ແຫຼະ ນີ້ແຫຼະ. ຍ້ອງທຸກມື້. ນັ້ນ ເຫັນບໍ່? ຖ້າມາທຸກມື້ກໍຊິຍ້ອງທຸກມື້. ນັ້ນ ນີ້ມາບາງເທື່ອກໍຍ້ອງບາງເທື່ອ. ກໍບໍ່ໄດ້ແລ້ວ ກໍບໍ່ໄດ້ ມ່ວນຕົວະທຸກອົງ ຢາກໃຫ້ຕົວຍ່ານີ້ມາຢູ່ວັດ ມານອນຢູ່ນີ້. ແມ່ນເດ້ ເຮົາເຮັດນະ ໃຫ້ ຕົວຍ່າມາຢູ່ວັດ. ແລ້ວລະເອົາໄປພຸ້ນ. ອາຈານໃຫ້ມາເຮັດ. ເປັນໃດ ແຊບແລ້ວບໍ່? ແຊບແລ້ວ ໄອ້ຂ້າງຢູ່ ແລ້ວແລ້ວເນາະ. ອັນນີ້ ດຽວເຮົາໄປຖ້າເບິ່ງຕອນຈັດສັນທີ່ມັນມ່ວນ ແລ້ວກະຖ້າພະລົງ ແລ້ວເຮົາກະຊິລົງໄປສົງພະ ກະຕາມຮີດຄອງປະເພນີລາວເຮົາເນາະ ມື້ປີໃໝ່ເຮົາກະຕ້ອງສົງພະ ແລ້ວກະດຽວເຮົາຈະມີແບບວ່າໄປອີກຫຼາຍໆວັດນະທຸກຄົນ ດຽວຖ້າຕິດຕາມເບິ່ງ. ຕອນນີ້ເຮົາຢາດນ້ຳຢູ່ເທິງແລ້ວເນາະ ເພາະວ່າຄູບາເພິ່ນໃຫ້ກ່ອນແລ້ວ ດຽວເຮົາຊິຢາດນ້ຳຢູ່ລຸ່ມຕໍ່ເນາະ ເພາະວ່າເຮົາຢາດໃສ່ຈອກ. ຈາກທີ່ເພິ່ນສັນເພນແລ້ວ ແລ້ວເຮົາກໍຊິມາລ້າງຖ້ວຍເນາະທຸກຄົນ. ນີ້ມີນ້ອຍນຳມາຈ້າທຸກຄົນ. ນີ້ສະບາຍດີ ສະບາຍດີ. ນຳມາເຮັດບຸນນຳກັນເນາະທຸກຄົນ. ແລ້ວກະເຮົາກໍມາລ້າງຖ້ວຍໃຫ້ເພິ່ນ ລ້າງປະໄວ້. ທີ່ຈິງລ້າງໄປແລ້ວຮອບໜຶ່ງ ແລ້ວກະລ້າງອີກຕອນເພິ່ນສັນແລ້ວ. ເອົາບຸນເນາະປີໃໝ່. ໂອເຄ ຫຼັງຈາກລ້າງຖ້ວຍແລ້ວ ດຽວເຮົາຊິລົງໄປລຸ່ມເນາະ ເພາະຕອນນີ້ ຕອນພິທີສົງພະເພິ່ນກະເລີ່ມແລ້ວ ແລ້ວກະມີຄົນມາສົງແລ້ວນະທຸກຄົນ. ດຽວຊິລົງໄປລຸ່ມ ດຽວຂໍລ້າງຖ້ວຍແລ້ວກ່ອນ. ນີ້ຄືສິ່ງທີ່ສັງຂານເຮັດໃຫ້ເຮົາເຫັນວ່າ ການເກີດເປັນທຸກ ຄວາມແກ່ນີ້ກໍເປັນທຸກ. ອັນນີ້ຫ້ອຍໄວ້ເຮັດຫຍັງ? ມີຄວາມຕາຍເປັນທີ່ໄປ ນຳອົງສະມະພຸດທະເຈົ້າຕັດໄວ້. ໂຕແມ່ນເພິ່ນແຫ່ນີ້ບໍ? ແຕ່ງຂັນ ແຕ່ງຂັນໃຫ້ເພິ່ນແຫ່. ຄວາມເປັນໜຸ່ມສາວເນາະ ບາງຄົນ ຈະເຮັດຈັກອັນ? ເຫັນເຈົ້າຂອງ ໂອ້ຍ ຂ້ອຍຍັງ ເຮັດເປັນຂັນແປດ ຂັນແປດໃສ່ນະ ມີທັງໝົດ 16 ໄມ້. ກິນໄປໂລດ ດຽວຕາຍບໍ່ໄດ້ກິນດອກນະ. ບາງຄົນ ນີ້ຄືຈິດທີ່ປະໝາດ ຈິດທີ່ປະໝາດນີ້ມັນຈະ ແປດຄູ່ ຈະເອົາສິ່ງຫຍັງ ສິ່ງຫຼໍ່ລວງມາໃຫ້ເຮົາ ອາທິເຊັ່ນວ່າ ໂອ້ຍ ເຮົາຍັງແຂງແຮງຢູ່ ເຮົາຍັງເປັນໜຸ່ມເປັນສາວຢູ່ ເຮົາຍັງມີພະລະກຳລັງ ບໍ່ເຈັບບໍ່ປ່ວຍຢູ່ ບໍ່ເຮັດກໍໄດ້ບຸນ ເຖົ້າຈັ່ງເຮັດ ນີ້ ນີ້ຄືຄວາມປະໝາດຂອງຈິດ ເປັນກິເລດຄວາມເສົ້າໝອງທີ່ຈະມາປິດກັ້ນ. ຕອນນີ້ກໍເລີ່ມມີຄົນມາສົງພະແລ້ວເນາະທຸກຄົນ. ໂອ້ ພວກນີ້ແຫຼະມັນຈະມາຂວາງກັ້ນເຮັດໃຫ້ເຮົາມົວເມົາຢູ່ໃນວັດຕະສົງສານນີ້ ເຮັດໃຫ້ເຮົາວຽນຕາຍວຽນເກີດ ດັ່ງທີ່ອົງສຳມາສຳພຸດທະເຈົ້າເພິ່ນໄວ້ ຕັດໄວ້ວ່າ ຄວາມສຸກອັນໃດກໍຕາມທີ່ມັນຕັ້ງ ແຕ່ວ່າຄົນຍັງບໍ່ຫຼາຍເນາະ ໜ້າຈະປະມານ ສວຍກວ່ານີ້ ແລ້ວກະປະມານແລງໆ 1 ໂມງ 2 ໂມງເນາະ ຈະມີຄົນມາອີກ ແລ້ວກະເພິ່ນຈະແຫ່ພະອັນເອົາມາລົງຢູ່ນີ້ເນາະ ເພາະວ່າ ຍັງບໍ່ຮອດໂມງຮອດຍາມເພິ່ນລະ. ຊີວິດຂອງເຮົານີ້ບໍ່ໄດ້ຍັ່ງຍືນຫຍັງເລີຍ ບໍ່ໄດ້ແຂງແຮງເລີຍ ມັນເປັນພຽງແຕ່ຄວາມສຸກຊົ່ວຄາວ ເປັນພຽງແຕ່ຄວາມສຸກທີ່ ມັນກະຈະມີແບບວ່າມັດແຂນເນາະ ໝ່ອງນີ້ ມັນເຮັດໃຫ້ເຮົາມີ ໃຜທີ່ຢາກມາມັດແຂນ ສຸກ ແລ້ວກະພໍມີຄວາມທຸກຂຶ້ນມາແລ້ວກະ ເຮົາຈະບໍ່ພໍໃຈ ເຮົາຈະບໍ່ຢາກໄດ້ ເພາະວ່າຫຍັງ? ຄົນເຮົາເມື່ອສຸກຫຼາຍໆ ແລ້ວບໍ່ຢາກໄດ້ທຸກ ຊຶ່ງມັນເປັນໄປບໍ່ໄດ້ໃນໂລກມະນຸດນີ້. ຝົນມີຝົນຕົກເປັນທຳມະດາ ເພາະສະນັ້ນເຮົາຈຶ່ງໃຊ້ພິຈາລະນາຄວາມເປັນມະນຸດແລ້ວ ຈະເຕັມໄປດ້ວຍໂພຄະຊັບ ຢູ່ໃນຕະກູນອັນສູງ. ນີ້ກໍສື່ໃຫ້ເຫັນວ່າບຸກຄົນໃດກໍຕາມ ຖ້າເຮົາບໍ່ໝັ້ນໃຈວ່າເຮົາຈະໄດ້ໄປສູ່ນິບພານ ຫຼືວ່າເຮົາຈະໄດ້ຂຶ້ນສະຫວັນ 100% ຄ່ອຍໆເຮັດໄປກໍໄດ້ຕິ ເຮັດໄປໂລດ ເຮັດບຸນນະ ທຳໄປໂລດ ໜ້ອຍຫຼາຍບໍ່ວ່າ ວ່າແຕ່ເຮັດໄປ ເຮັດໄປຈົນກະທັ່ງຕາຍ. ແມ່ນ ຂ້ອຍຊິເຮັດ ຂ້ອຍນັ່ງນີ້ຂ້ອຍຊິເຮັດ ເອົາມີດຈັບເບິ່ງ ຈັບເບິ່ງ ບໍ່ສົ່ງຜົນໃນພົບ ໂດຍ ກໍພົບຕໍ່ໆໄປ ໃນອະນາຄົດຂ້າງໜ້າ. ອ່ະ ໃຫ້ເພິ່ນ ໃຫ້ປ້າລູກ ເອົາອັນໜຶ່ງໄວ້ ດຽວຂ້ອຍຊິເຮັດໃສ່ໃຫ້ຄືໂຕນັ້ນ ລົງມາຈ້ຳໆ ບໍ່ໃຫ້ ບໍ່ຢາກໃຫ້ທານ ເອົາລົງມາຈ້ຳໆ ແລ້ວກໍຕັດເອົາຂ້າງນີ້ ຕັດເຄິ່ງໜຶ່ງ ເປັນສິ່ງຂວາງກັ້ນ ບໍ່ເຮັດໃຫ້ເກີດຄວາມເບື່ອໜ່າຍ ແລະ ຊັກຊວນໃຫ້ຜູ້ອື່ນບໍ່ເຮັດທານ. ເນຍ ສັ້ນໂພດ ສັ້ນໂພດ ຫຍັບຂຶ້ນໄປ ເດ້ ເອົາ ໂອເຄ ອັນນີ້ ທຸກຄົນ ຕອນນີ້ເຮົາກຳລັງຊິກຽມຂຶ້ນໄປເນາະ ເພາະວ່າເພິ່ນຈະເລີ່ມແຫ່ແລ້ວ ມີແຕ່ເຮົາຊິເຮັດອັນນີ້ໄປແຫ່ ມັດໃສ່ ມັດໃສ່ນີ້ ອັນນີ້ ມັດໃສ່ນີ້ ນີ້ ນີ້ ພວງມາໄລເນາະ. ສະບາຍດີປີໃໝ່ ດອກໄມ້ເດີ ທຸກຄົນ ແລ້ວກະເພິ່ນກະຊິຍ່າງອ້ອມນີ້ສາມຮອບ ແຫ່ສາມຮອບ ເພິ່ນຊິເອົານີ້ເນາະ ທາງເຮັດໃສ່ ດຽວຖ້າເບິ່ງເພິ່ນ. ວັນນີ້ວັນດີປີໃໝ່ ເຮົາມາໄວ້ໃສໃຫ້ສຸກສຳລານ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາຟ້ອນນຳກັນສະຫຼອງວັນປີໃໝ່. ຄວາມທຸກທີ່ເຄີຍປະສົບ ຈົ່ງຢ່າໄດ້ພົບຜ່ານອີກຕໍ່ໄປ. ສູນສິ້ນໄປເສຍສິ່ງທີ່ເສົ້າໝອງໃຈ ສູນສິ້ນໄປເສຍສິ່ງທີ່ເສົ້າໝອງໃຈ. ທຸກຄົນ ຕອນນີ້ເພິ່ນກໍໄດ້ເອົາພະລົງມາແລ້ວນະທຸກຄົນ ດຽວເຮົາຈະເອົາອັນນີ້ໄປວາງໄວ້ ແລ້ວກໍຈະມາສົງນ້ຳພະ. ເອົາຫົດຢູ່ພຸ້ນແດ່ ໄປຫົດໄປຕາມລະດັບເລີຍຍາດໂຍມ ຫົດໄປຕາມລະດັບເລີຍເດີ. ແດດເລີ່ມອອກມາແລ້ວ. ເອົາ ສາທຸເດີ. ພະເຈົ້າຊົງປາດຖະໜາເດີລູກ. ໄດ້ລຽນ ຍ່ານລະຄິວ ບໍ່ເຫັນໜ້າດູ ຊີ້ລະ ນັ້ນລະ ຫຼານຂ້ອຍເປັນຈັ່ງນັ້ນແຫຼະ ແມ່ເປັນຄົນ ສະບາຍດີປີໃໝ່. ຈາກຫົດຜັກນະ ເພິ່ນແລ້ວ. ເຕັມເລີຍ. ຢູ່ນີ້ຄ່ະ ວັດເພິ່ນກໍຈະມີປ່າໄມ້ໃຫ້ເນາະທຸກຄົນ ແຕ່ວ່າອັນທີ່ຈິງແລ້ວບາງຄົນກໍຊິສົງແບບສາມວັດ ຫ້າວັດ ເກົ້າວັດ ອີ່ຫຍັງຊີ້ນະ ກໍແລ້ວແຕ່ໃຈ ແລ້ວແຕ່ອັນເພິ່ນຢາກສົງນະທຸກຄົນ ແຕ່ວ່າສົງຢູ່ໃສກໍໄດ້ຄືກັນ ເພາະວ່າມັນກໍຄືແບບຮີດຄອງປະເພນີເຮົາ. ນ້ຳສົງພະນີ້ກໍບໍ່ແມ່ນນ້ຳແບບທຳມະດາເນາະທຸກຄົນ ມັນຈະເປັນແບບວ່າເພິ່ນສີດນ້ຳຫອມໃສ່ ແລ້ວກໍມີດອກໄມ້ເນາະ ບາງຄົນກໍຈະໃສ່ແບບດອກຄູນຈັ່ງຊີ້ເນາະ ດອກຄູນ ດອກດາວເຮືອງ ດອກພຸດ ດອກຫຍັງ ໃສ່ໄດ້ເບິດ. ຂຽນກໍໃຫ້ພໍ່ໂຍກໄປເປັນສິລະວັດໃຫ້. ໂດຍ ແມ່ໜ້ອຍໃຫ້ກິນເຂົ້າແຊບກວ່າຂ້ານ້ອຍຊ້ຳ. ໂອ້ ເພິ່ນມັກກິນກວນມະຂາມບໍ່? ໂອ້ຍ ມັກ ອັນໃດກໍມັກເບິດລະ. ພຸດທັດສະ ທຳມັດສະ ສັງຄັດສະ ພະຄຸ້ມຄອງ ທຳມະຄຸ້ມຄອງ ສັງຄັດ ພຸດທັດສະ ທຳມັດສະ ສັງຄັດສະ. ຢ່າລະ ເຮັດວຽກເພື່ອຊາດ ເພິ່ນນີ້ແຫຼະ ຜູ້ເສຍກໍເພິ່ນນີ້ແຫຼະ. ເພິ່ນບໍ່ໄດ້ ວັດຄືນ ອັນນີ້ກໍແມ່ນເພິ່ນນີ້ແຫຼະ. ໂດຍ ອັນນີ້ເຮົາຈະມາລອງສຳພາດພະອາຈານໜ້ອຍໜຶ່ງເນາະ ເພາະວ່າພະອາຈານເພິ່ນເປັນເຈົ້າອາວາດວັດຢູ່ທີ່ວັດດົງປ່າລານ ແລ້ວກະເພິ່ນກະນຳພາລິສາໄປຢູ່ທີ່ຈັງຫວັດຂອນແກ່ນ ມື້ນັ້ນວັດຫຍັງກໍພະອາຈານ ວັດທາດເນາະ. ວັດທາດພະອາຮາມຫຼວງ. ວັດທາດພະອາຮາມຫຼວງ ມື້ນັ້ນເຮົາກໍໄປແຫ່ພະລັບ ພະອາຈານເພິ່ນກະພາໄປເນາະ ເພິ່ນເປັນຄົນບອກໃຫ້ອາລິສາໄປຈັບປ້າຍຢູ່ຫັ້ນ ຕົວແທນຂອງ ຕົວແທນຂອງປະເທດລາວ. ມື້ນີ້ອາລິສາຈະມາຖາມພະອາຈານວ່າ ເປັນຫຍັງເພິ່ນຄືຕ້ອງໄດ້ແຫ່ ແລ້ວປະເພນີບຸນປີໃໝ່ມື້ນີ້ ຢາກໃຫ້ພະອາຈານອະທິບາຍ. ສາທຸ ຈະເລີນພອນ ອາລິສາ ແລະ ກັບພຸດທະສາສະນິກະຊົນທຸກທ່ານທີ່ກຳລັງຮັບຊົມຮັບຟັງຢູ່ໃນຂະນະນີ້. ເນື່ອງໃນດິຖີປີໃໝ່ລາວ ຈສ ຫຼືວ່າຈຸນລະສັງກາດ 1387 ທີ່ຈະມາຮອດມາເຖິງໃນວັນທີ 16 ເມສາ 2025 ນີ້ ໃນວັດຈັນທະປະລານ ໃນປີນີ້ກໍມີພິທີໜຶ່ງທີ່ສຳຄັນ ນັ້ນກໍຄືການແຫ່ພະເຈົ້າອົງແສນ ເຊິ່ງເປັນພະເຈົ້າອົງແສນອົງຈຳລອງ ຖືວ່າເປັນພະທີ່ສຳຄັນອີກອົງໜຶ່ງຂອງທາງປະເທດລາວ. ເພາະສະນັ້ນ ການແຫ່ພະພຸດທະຮູບນີ້ ມີຄວາມໝາຍຄວາມສຳຄັນ ນັ້ນກໍຄືເຮົາສະແດງເຖິງການມີສັດທາຕໍ່ພະພຸດທະເຈົ້ານັ້ນເອງ. ໂດຍສະເພາະແມ່ນເວລາແຫ່ ຈະວຽນສາມຮອບ ເປັນການສັນລະເສີນ ການສູດ ອິຕິປິໂສ ສວາກຂາໂຕ ສຸປະຕິປັນໂນ ກໍຄືການສັນລະເສີນຄຸນຂອງພະພຸດທະອົງ, ຄຸນຂອງພະທຳ ແລະ ຄຸນຂອງພະສົງນັ້ນເອງ. ການແຫ່ພະໃນໄລຍະສົງການ ໂດຍສະເພາະແມ່ນປີນີ້ແຫ່ພະເຈົ້າອົງແສນນີ້ ເປັນການສ້າງນິມິດໝາຍໃຫ້ຜູ້ຄົນໄດ້ຮັບຮູ້ວ່າ ນັບຕັ້ງແຕ່ປີນີ້ເປັນຕົ້ນໄປ ວັດຈັນທະປະລານ ມື້ທີ່ສັງຂານມາ ຫຼືວ່າສັງຂານລ່ວງ ກໍຈະໄດ້ເອົາພະເຈົ້າອົງແສນມາລົງແຫ່ຫົດສົງທຸກປີ. ປີນີ້ເປັນປີທຳອິດ. ເພື່ອຫຍັງ? ເພື່ອຄວາມປັກກຸ້ມຊຸ່ມເຢັນຂອງວັດວາສາສະໜາ ຂອງບ້ານຂອງເມືອງ, ໂດຍສະເພາະແມ່ນຊາວລາວເຮົານັ້ນນັບຖືພະພຸດທະສາສະໜາເປັນສ່ວນໃຫຍ່. ເມື່ອເຮົາມີກິດຈະກຳຫຼາຍໆທີ່ເກີດຂຶ້ນຢູ່ໃນວັດ, ເຊິ່ງກິດຈະກຳນັ້ນຕອບໂຈດໃຫ້ສັງຄົມໄດ້ດີທາງດ້ານຈິດໃຈ, ໂດຍສະເພາະແມ່ນການເຂົ້າມາວັດມາວາແລ້ວ ເຮັດແນວໃດຈິດໃຈນັ້ນຈະຊື່ນຈິດຊື່ນໃຈ, ມາແລ້ວຈະອີ່ມອົກອີ່ມໃຈ, ນັ້ນກໍຄືຕ້ອງມີກິດຈະກຳ. ກິດຈະກຳແຫ່ພະນີ້ເປັນກິດຈະກຳໜຶ່ງທີ່ເຮັດໃຫ້ຍາດໂຍມນັ້ນໄດ້ມາເຫັນແລ້ວເປັນບຸນຕາ, ໄດ້ອຸປະຖຳອຸປະຖາກ, ໄດ້ຖວາຍເຄື່ອງກິລິຍາບູຊາແດ່ ອົງພະພຸດທະຮູບ ກໍຍິ່ງເປັນບຸນໃຈ ຍິ່ງອີ່ມອົກອີ່ມໃຈ. ນີ້ຈຶ່ງເປັນສິ່ງໜຶ່ງທີ່ສຳຄັນວ່າ ພະພຸດທະຮູບຢູ່ໃນວັດນີ້ມີຫຼາຍອົງ ແຕ່ອົງຫຼັກ ເພິ່ນເວລາແຫ່ ເພິ່ນຈະເອົາອົງຫຼັກໆອົງໜຶ່ງມາແຫ່ ເພື່ອຄວາມເປັນສິລິມົງຄຸນ. ເພາະສະນັ້ນໃນປີນີ້ຈຶ່ງໄດ້ເອົາພະເຈົ້າອົງແສນ ທີ່ໄດ້ມາແຫ່ຢູ່ໃນວັດຈັນທະປາລານນີ້ ກໍເພື່ອເປັນການສ້າງໃຫ້ຜູ້ຄົນໄດ້ຮັບຮູ້ວ່າຢູ່ໃນວັດຈັນທະປາລານນີ້ ແຕ່ລະປີກໍມີການແຫ່ພະ ແລະ ເຮົາກໍສາມາດເຂົ້າມາຮ່ວມພິທີໄດ້. ໃນພິທີນັ້ນ ໃນເບື້ອງຕົ້ນກໍຈະມີການໄຫວ້ພະ ຄາລະວະ ແລະ ອາລາທະນາພະເຈົ້າອົງແສນລົງຫົດສົງ. ຫຼັງຈາກນັ້ນກໍວຽນປະທັກສິນສາມຮອບ ວຽນປະທັກສິນສາມຮອບອ້ອມພະລາຊະສີມາ ແລ້ວກໍມາອັນເຊີນເພິ່ນຂຶ້ນສູ່ຮາງຫົດ. ແລ້ວການຫົດສະເພາະຢູ່ວັດຈັນທະປາລານ ຈະມີຮາງຫົດສະເພາະທີ່ບູຮານນະການເພິ່ນເຄີຍໃຊ້ມາກ່ອນ. ເຮົາຈະໄປຫົດຢູ່ໃນຮາງຫົດ ເພື່ອໃຫ້ການຫົດນັ້ນເປັນຂັ້ນເປັນຕອນ ເປັນລະບົບລະບຽບ ໝາຍເຖິງວ່າມີຄວາມນອບນ້ອມຕໍ່ພະພຸດທະອົງ. ນີ້ຈຶ່ງເປົ່າຂ່າວໃຫ້ທາງອອກຕົນຍາດໂຍມໄດ້ຮັບຮູ້ວ່າ ວັດຈັນທະປາລານ ກິດຈະກຳໃນແຕ່ລະປີ ມື້ສັງຂານຫຼວງ ກໍຈະມີການແຫ່ພະພຸດທະຮູບລົງຫົດສົງ. ດັ່ງທີ່ໄດ້ເວົ້າໄປເມື່ອກີ້ວ່າ ວັດຖຸປະສົງທີ່ສຳຄັນນັ້ນກໍຄື ເພື່ອຈັນລົງໄວ້ພະທຳຄຳສອນຂອງພະພຸດທະອົງ. ເຖິງວ່າຈະເປັນພະພຸດທະຮູບ ແຕ່ເມື່ອເຮົາໄດ້ເຂົ້າມາແລ້ວ ຄູບາອາຈານໄດ້ອະທິບາຍເລື່ອງຄຸນຂອງພະພຸດທະເຈົ້າ ເຮົາກໍໄດ້ທຳມະກັບຄືນບ້ານ. ນັ້ນກໍຄືຂອງຕ້ອນຂອງຝາກທີ່ພະເຈົ້າປະສົງໃຫ້ທີ່ດີທີ່ສຸດຕໍ່ຈິດຕໍ່ໃຈ ແລະ ຍາດໂຍມກໍໄດ້ສົງ. ນອກຈາກທີ່ສົງພະພຸດທະຮູບແລ້ວ ຍັງໄດ້ສົງພະເຈົ້າພະສົງອົງສາມະເນນ ຊື່ວ່າເປັນການໃຫ້ກຳລັງໃຈພະສົງສາມະເນນ. ພະສົງສາມະເນນເຫັນພໍ່ແມ່ອອກມາກະທຳບຸນຢູ່ໃນວັດໃນວາ ກໍຊື່ວ່າເປັນແຮງບັນດານໃຈໜຶ່ງທີ່ເຮັດໃຫ້ພະເຈົ້າພະສົງໄດ້ສືບຕໍ່ພະພຸດທະສາສະໜາ. ເພິ່ນຈຶ່ງຕັດວ່າ ວັດນັ້ນຄືນ້ຳສ້າງແກ້ວ ລ້າງກິເລດຕັນຫາ, ທຳມະເປັນຄືຢາ ເຊິ່ງພະສົງນຳໃຊ້ລ້າງຈິດໃຈຊາວບ້ານໃຫ້ສອດໃສກ້ຽງກັ່ງ ໃຫ້ຢູ່ທາງກໍ່ສ້າງບຸນຈົນໄດ້ພະນິບພານ. ສາສະໜາເປັນຮາກເຫງົ້າເຄົ້າແຫ່ງຂອງຄວາມດີ, ສາສະໜາເປັນແສງທຽນສ່ອງທາງໃຫ້ເຫັນແຈ້ງ, ສາສະໜາເປັນວັງນ້ຳໃຫ້ຝູງຊົນໄດ້ລ້າງສ້ວຍ, ສາສະໜາເປັນບ່ອນສ້າງໃຫ້ຄົນຮູ້ພາກຄົນ. ຂໍອະນຸໂມທະນາສາທຸການ ຂອບໃຈທາງອາລິສາ ໂດຍ ທີ່ໄດ້ເຮັດບຸນຕໍ່ເນື່ອງ, ຖືວ່າຜ່ານມາກໍໄດ້ໄປແຫ່ພະລັບພະສີສັດຕະນາຄະນະຫຸດ ເຊິ່ງເປັນພະເຈົ້າທີ່ພະພຸດທະຮູບອົງໜຶ່ງທີ່ເອົາໄປຈາກທາງປະເທດລາວເຮົາ. ແລ້ວປີນີ້ທາງຈັງຫວັດຂອນແກ່ນເພິ່ນກໍໄດ້ນິມົນພະສົງລາວ ພ້ອມດ້ວຍຍາດໂຍມໄປຮ່ວມແຫ່ ແລ້ວກໍໄດ້ ທາງອາລິສາໄດ້ໄປຖືປ້າຍໃນການແຫ່ພະລັບ. ກໍຕ້ອງຂໍອະນຸໂມທະນາສາທຸການໃນນາມທີ່ມາສຳພາດໃນເທື່ອນີ້. ບຸນໃດກຸສົນໃດທີ່ທາງພະອາຈານເອງໄດ້ບຳເພັນມາດີແລ້ວ ກໍຂໍອ້າງອີງເອົາຄຸນພະພຸດ ຄຸນພະທຳ ຄຸນພະສົງ ຄຸນສິນຄຸນທຳ ຈົ່ງປົກປັກຮັກສາທ່ານທັງຫຼາຍ ໃນດິຖີປີໃໝ່ລາວຂອງເຮົານີ້. ຂໍໃຫ້ທຸກທ່ານທຸກຄົນຈົ່ງໄດ້ໃຊ້ສະຕິໃນການໄປການມາ, ການກິນການດື່ມ ໃຫ້ພໍດີພໍງາມ ແລະ ຢ່າລືມສະສົມບຸນຍາທິການ ກໍຄືການສ້າງນ້ຳກະທຳບຸນ ໄປວັດໄປວາ ໄປສົງນ້ຳດ້ວຍຄວາມອ່ອນນ້ອມ ແລະ ມີການສົມມາຄາລະວະມານດາບິດາ, ຄູບາອາຈານ, ປູ່ຍ່າຕາຍາຍ ຜູ້ທີ່ມີຄຸນກັບເຮົາມາກ່ອນ. ຄຸນເຫຼົ່ານັ້ນເປັນຄຸນທີ່ຍິ່ງໃຫຍ່ຕໍ່ເຮົາ, ເຮົາສົມຄວນທີ່ຈະໄດ້ຄາລະວະອ່ອນນ້ອມຕໍ່ຜູ້ມີພະຄຸນ. ຈຶ່ງຂໍຄຸນພະພຸດ ພະທຳ ພະສົງ ປົກປັກຮັກສາທ່ານທັງຫຼາຍ ໃຫ້ມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກຫາຍໄພ, ຈະເລີນໃນໜ້າທີ່ການງານທຸກທ່ານທຸກຄົນດ້ວຍເທີ້ນ. ຂໍຈະເລີນພອນ. ທຸກຄົນ ອັນນີ້ກໍຈະເປັນພະຊາຍເນາະ, ຊາຍທີ່ເພິ່ນຈະເອົາມາຕົບມື້ອື່ນ, ມື້ອື່ນຈະມີການຕົບພະຊາຍເນາະ. ກໍຄືອາລິສາອາດຈະບໍ່ໄດ້ຫວັງມາຕົບພະຊາຍນຳເພິ່ນ, ແຕ່ວ່າມື້ນີ້ຈະມາຖ່າຍໃຫ້ເບິ່ງເນາະ. ຮູ້ສຶກວ່າຊາຍກອງໃຫຍ່ຢູ່ເດ້ ນີ້ເນາະ. ນີ້ກໍຄືສາລາທີ່ອາລິສາເຄີຍມາຖ່າຍຕອນນັ້ນເນາະ. ກະຮູ້ສຶກວ່າກະເລີ່ມ ມັນເປັນຮູບເປັນຮ່າງໝົດແລ້ວບ່ອນນີ້. ແລ້ວອັນນີ້ກໍຈະເປັນເຈດີ ທາງເທິງທາສີແລ້ວ ນີ້ າງເທິງນີ້ເນາະ ທາສີລຽບຮ້ອຍ. ຊາຍຕອນນີ້ເພິ່ນຈະຕົບເປັນພາສາຍ ຕົບພາສາຍມື້ອື່ນເນາະ ເພາະວ່າມື້ບຸນປີໃໝ່ຢູ່ລາວກໍຈະຕ້ອງມີຕົບພາສາຍ ຫົດນ້ຳພະສົງແບບນີ້. ອັນນີ້ກໍຄືເປັນທຳນຽມ ເປັນຮີດຄອງປະເພນີຢູ່ແລ້ວເນາະ. ກະມື້ນີ້ກະບໍ່ມີຫຍັງຫຼາຍເນາະທຸກຄົນ ກະຊິປະມານນີ້ເດີ. ສຳລັບໃຜທີ່ມັກຄລິບນີ້ເນາະ ຫຼືວ່າໃຜທີ່ເບິ່ງຄລິບນີ້ຢູ່ ກະໂຊກດີປີໃໝ່ເດີ. ຂໍໃຫ້ສຸຂະພາບແຂງແຮງ ແລ້ວກະຕິດຕາມອາລິສາໄປດົນໆ. ຂໍໃຫ້ລ່ຳ ຂໍໃຫ້ລວຍ ເຮັງໆ ຍິ່ງໆ ຂຶ້ນໄປເດີທຸກຄົນ. ສຳລັບຄລິບນີ້ອາລິສາກະຊິຂໍລາໄປກ່ອນເດີ. ດຽວເຮົາໄປເຈີກັນຄລິບໜ້າ. ບາຍບາຍ ເຈີກັນຄລິບໜ້າ.